ທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ສະບາຍດີອີກເຊັ່ນເຄີຍຈ້າພີ່ນ້ອງ. ໜ້າຍັງບໍ່ໄດ້ທາຫຍັງ ປາກກໍຍັງບໍ່ໄດ້ທາຫຍັງນີ້ພີ່ນ້ອງ ໜ້າສົດວ່າຊັ້ນ. ຮ້ອນ ຝົນຊິຕົກ ກໍຄືຝົນຊິຕົກນີ້ແຫຼະພີ່ນ້ອງ. ແຍບໆໆໆມາ ມືດຄຶ້ມໄດ໋ ມືດຄຶ້ມ ແຕ່ວ່າຈັກຝົນໄປທາງໃດເບິດແຫຼະ. ຮ້ອນໆ ຕອນນີ້ນະ ເອົ້າ ພີ່ນ້ອງເອີຍ ເອົ້າໆ ຕອນນີ້. ໄປຫາເລາະເບິ່ງໝາກແຕງ ໄປອັນສັບໃສ່ອັນ ສັບເຫງົ້າສັບຮາກເພິ່ນ ໃສ່ ໝາກຖົ່ວດິນກຳລັງແຕກພີ່ນ້ອງເອີຍ ອັນຝັງໝາກຖົ່ວດິນໄວ້ ກຳລັງແຕກ ກຳລັງອັນອອກ ກຳລັງງາ ສອງມື້ອອກແລ້ວພີ່ນ້ອງເອີຍ ອອກໄວອີ່ຫຼີ. ໝາກອັນຖົ່ວດິນເອົານຳສາວຈິວ ສາວຈິວອັນແບ່ງໃຫ້ມາປູກພີ່ນ້ອງເອີຍ ປູກເອົາແນວມັນໝາກຖົ່ວດິນລາຍເສືອເພິ່ນວ່າ ໃນຫຼາຍໆຫັ້ນເດ້ພີ່ນ້ອງ. ຫາກະປູກສອງມື້ພັດອອກແລ້ວພີ່ນ້ອງເອີຍ ກຳລັງແຕກ ດິນກຳລັງງາ. ດຽວໃສ່ຂາກ້ອງກ່ອນ ໂອ້ຍ ໂອ້ຍ ລີລາໃສ່ຂາກ້ອງກ່ອນພີ່ນ້ອງ ມັນແດດ ແດດກໍເລີຍບໍ່ຢາກແຈ້ງປານໃດເນາະພີ່ນ້ອງ. ສຽມຢູ່ໃສວະ ມາຂວັດເຫງົ້າໝາກແຕງນີ້ ມາອັນພວນເຫງົ້າໝາກແຕງພີ່ນ້ອງ ກຳລັງອອກ ກຳລັງເລີ່ມໃຫຍ່ ອອກ ກຳລັງອອກຫ່າງໆກັນພີ່ນ້ອງເອີຍ ປູກໝາກແຕງຈັກປູກແບບໃດ ຫ່າງກັນນັ້ນ ຫາໜໍ່ໄມ້ກໍປູກຫຼາຍຢູ່ເດ້ແຫຼະ ປູກຫຼາຍ ປູກທົ່ວທີບຢູ່ພີ່ນ້ອງເອີຍ ເພາະວ່າອອກອັນ ມັນອອກບໍ່ທັນກັນຫັ້ນເດ້ພີ່ນ້ອງ. ບ່ອນໃດທີ່ມັນຊຸ່ມມັນກໍຊິອອກ ບ່ອນໃດມັນບໍ່ທັນໄດ້ປຽກນະ ມັນກໍຊິອອກນຳຫຼັງ ມັນກຳລັງແຕກອອກນຳຫຼັງພີ່ນ້ອງເອີຍ. ໂຕອອກນຳຫຼັງກໍອອກ ໂຕອອກກ່ອນແລ້ວກໍອອກ. ອະໄລ ໄປປະສຽມໃນໃສວະ ຈັບສຽມອອກມາໄປຖິ້ມຢູ່ໃສ? ປາດ ເອົ້າອີ່ຫຼີ ມັນເອົ້າເຫັດປວກເນາະພີ່ນ້ອງ. ປ້າ ໜັງເກາະ ເໝືອນໝູເລີຍ ເປັນຊັ້ນເປັນຊັ້ນລະຊະ. ເອົ້າເຫັດປວກພີ່ນ້ອງເອີຍ ເຫັດປວກອອກ ເອື້ອຍເພິ່ນເກັບມາແຕ່ນາ ບ່ອນເຄີຍໄປເກັບຫັ້ນແຫຼະພີ່ນ້ອງ. ມັນຈົນອອກ ມັນຈົນເຖົ້າຈົນບານ ຈັກມັນລັກອອກແຕ່ເຫິງປານໃດ ບໍ່ຮູ້ວ່າເຫັດອອກຫັ້ນເດ້ພີ່ນ້ອງ ແທ້ລະມັນຈົນອອກ. ໂອ້ຍ ໝາກຖົ່ວໝາກແຕງອອກໄປຄົນລະທີ່ພີ່ນ້ອງເອີຍ ຝັງແຕ່ຖົ່ວເບິດເດີ່ນຫັ້ນ ແຕ່ວ່າອອກມາແຍງມາຢາງ ອອກບໍ່ພ້ອມກັນ ເພາະວ່າຝົນມັນບໍ່ດີຫັ້ນເດ້ພີ່ນ້ອງ ຝົນມັນບໍ່ຕົກຫັ້ນນະ ຝົນຕົກບໍ່ທັນກັນ ບ່ອນໃດມັນປຽກມັນກໍຊິອອກກ່ອນ ບ່ອນໃດມັນແຫ້ງມັນກໍບໍ່ອອກຫັ້ນເດ້. ຈັກຈະເປັນແບບໃດ ໄປຫາສຽມອັນ ມາພວນເຫງົ້າອັນນີ້ກ່ອນພີ່ນ້ອງເອີຍ. ດຽວໄປເບິ່ງສຽມກັນ ພັກໄວ້ກ່ອນ. ໂອ້ຍ ດ້າມສຽມບ່າວເຕ້ຍໃສ່ໃຫ້ນ້ອງມາຍອັນສັບຫຍ້າພີ່ນ້ອງເອີຍ ຄາຄືບນີ້ຊ້ຳວະ ອັນສັບອັນນີ້ໝາກແຕງຄືຈັ່ງຊີ້ແຫຼະ. ຝົນຕົກມາໃສ່ແລ້ວເຮົາກໍມາພວນດິນມັນພຸ້ນນະ ພວນດິນໃສ່ອັນ ພວນດິນໃສ່ອັນ ໃສ່ຝຸ່ນ ໃສ່ປຸ໋ຍເດ້ພີ່ນ້ອງ ໃສ່ຝຸ່ນ ຈັກເວົ້າແບບໃດ ໃສ່ປຸ໋ຍພີ່ນ້ອງເອີຍ. ມາໃສ່ອັນ ເປັນອັນ ເຮົາກໍຊິຂູດເອົາມັນແບບນີ້ ແຕ່ວ່າຊຸມມັນອອກນຳຫຼັງ ມັນຍັງບໍ່ໄດ້ໃຫຍ່ ຫາກະແຕກເບ້ຍພີ່ນ້ອງເອີຍ ປູກພ້ອມກັນ ຄືຊຸມອອກກ່ອນນີ້ກໍໃຫຍ່ເລີຍ ຊຸມອອກກ່ອນພັດໃຫຍ່. ເອົາ ຄືບໍ່ເຫັນກົກໝາກແຕງ ນີ້ ຊຸມອອກກ່ອນນະໃຫຍ່ເລີຍໄດ໋ນີ້ພີ່ນ້ອງ ຊຸມອອກກ່ອນມັນໃຫຍ່ແລ້ວ ພໍໃສ່ປຸ໋ຍແລ້ວເຮົາກໍມາພວນດິນ ເຮົາກໍໂຮຍປຸ໋ຍໃສ່ ຫ່າງກັນນັ້ນ. ຕົວນີ້ເປັນຢູ່ປີ ຢູ່ຄົນລະທີ່ພີ່ນ້ອງ. ແມ່ຕົວນີ້ກໍຢູ່ພີ້. ອອກຢູ່ຄົນລະທີບລະແດນ ແຕ່ຢ່າຫົວ ອັນເຫັນລະຢ່າງ. ມັນກໍຊິທັນກັນຢູ່ດອກພີ່ນ້ອງ ອັນຊຸມເຮົາກໍແຕກກໍມີໄດ໋ ຊຸມທີ່ມັນອອກນຳຫຼັງຫັ້ນເດ້ພີ່ນ້ອງ. ຕົວທີ່ມັນອອກນຳຫຼັງນະ ມັນກໍອອກ ເພາະວ່າສອງມື້ມັນຝົນຕົກແຮງ ມັນກໍເລີຍອອກນຳຫຼັງ ຕົວຊຸມນີ້ມັນອອກກ່ອນ. ຫຍ້າກໍຫຼາຍຫຼາຍ. ຫຍ້າແຮບໝູ. ຫຼາຍກະແທ້ຫຍ້າ ຫຼາຍເດ້ ອຸ້ຍ ຫີນ. ບ່ອນໃດເພິ່ນແຫ້ງເພິ່ນກະນັ້ນອອກ ໄປແລ້ວ ແມ່ອາບນ້ຳແລ້ວ ແມ່ກໍໄປ ແມ່ອັນ ພວນດິນ ອັນ ແມ່ພວນເຫງົາໝາກແຕງກ່ອນຫະ. ເປັນຫຍັງ? ເປັນຫຍັງຈະບໍ່ຢາກໄປ? ມັນຊິຢູ່ເຮືອນຜູ້ດຽວກໍຮ້ອນຕາວ່າ. ທີ່ເຮົາພວນດິນແລ້ວ ທີ່ເຮົາພວນໃສ່ປຸ໋ຍ ເຮົາກໍຊິພວນດິນຈັ່ງຊີ້ ໃຫຍ່ເລີຍ ເລີ່ມໃຫຍ່ເລີຍ. ໝາກແຕງຊື້ເອົາພີ່ນ້ອງເອີຍ ຈັກມັນຊິເປັນແບບໃດ. ໂຕທີ່ເຮົາເອົາແນວມັນໄວ້ນະ ເພື່ອຮອດຍາມປູກແລ້ວມັນບໍ່ອອກຫັ້ນເດ້ພີ່ນ້ອງ. ຜູ້ ຄວາມຫ່າງກັນ ເບິ່ງໃນເຫງົານີ້ ເຫງົານີ້ເພິ່ນຢູ່ພີ້ ຫ່າງກັນເປັນວາພີ່ນ້ອງເອີຍ ແຕ່ລະເຫງົານະ ເຫງົາໜຶ່ງຢູ່ປູ້. ໂຕຊຸມມັນອອກໃໝ່ນີ້ກະຖີ່ກັນຢູ່ ອອກໃໝ່ມາພັງລຳອີກສາມເທື່ອພີ່ນ້ອງເອີຍ ຢູ່ຄົນລະທີບແຕ່ຢູ່ຫົວ ຢູ່ຄົນລະທີບລະແດນ ຮ້ອງຫາກັນກໍບໍ່ເຫັນ. ອີກເຫງົານີ້ກໍຢູ່ໃກ້ໝູ່ ຄົນລະທີບ ຄົນລະທີບລະແດນເລີຍ. ພວນດິນໃສ່ປຸ໋ຍເພິ່ນ ເຫັນບໍ່? ດ້າມສຽມນີ້ກໍໄດ້ເລື່ອງເວີຍ. ໄດ້ເລື່ອງຄັກພໍດີພີ່ນ້ອງເອີຍ. ຍັງແຕ່ຊຸມມັນອອກໃໝ່ ເຮົາກໍຊິໄປໃສ່ນຳຫຼັງພີ່ນ້ອງເອີຍ. ບາດມັນໃຫຍ່ສ່ຳນີ້ຊະກ່ອນ ເຮົາຈັ່ງຊິພວນ ແລ້ວກໍເຮົາຈັ່ງຊິໃສ່ອີກ ເພາະວ່າຢ້ານມັນເປື່ອຍຫັ້ນເດ້ ເພາະວ່າຊຸມມັນອອກໃໝ່ນັ້ນ ມັນຍັງນ້ອຍຢູ່ ຄັນເຮົາຊິໄປພວນໃສ່ປຸ໋ຍກໍຢ້ານມັນຕາຍຫັ້ນນະພີ່ນ້ອງ. ເພາະວ່າມັນຍັງນ້ອຍໆໜຶ່ງ ເຮົາຈະໃສ່ຕົວມັນໃຫຍ່ກ່ອນ ເພາະຊຸມນີ້ມັນໃຫຍ່ແລ້ວ ອອກບໍ່ທັນກັນແທ້ ປູກສ່ຳກັນ ປູກມື້ດຽວກັນພີ່ນ້ອງເອີຍ. ແລ້ວຊຸມແລ້ວພັດຫາກະອອກ ຫາກະຫງາຍແຕກຂຶ້ນມາ ຫາກະຫງາຍເບ້ຍຂຶ້ນມາ ແລ້ວຊຸມນີ້ພັດໃຫຍ່ແລ້ວ ອີກສອງສາມມື້ນີ້ກໍລາມເຄືອເລີຍນີ້ພີ່ນ້ອງ. ຊຸມນັ້ນເພາະວ່າຫາກະພາກັນແຕກອອກມາ ມັນອອກບໍ່ທັນກັນຫັ້ນເດ້ພີ່ນ້ອງ ເພາະວ່າຝົນມັນຕົກບໍ່ດີຫັ້ນນະ ດິນມັນບໍ່ປຽກເນາະ ເຮົາຝັງໄວ້ແລ້ວດິນມັນຍັງແຫ້ງຫັ້ນເດ້ພີ່ນ້ອງ. ມັນກໍບໍ່ປຽກ ແລ້ວມັນກໍບໍ່ອອກ. ມັນຫາກະຊິມາປຽກຫວ່າງຝົນຕົກສອງອັນຄືນລຽນຕິດນີ້ພີ່ນ້ອງເອີຍ ເພິ່ນຈັ່ງໄດ້ອອກ. ມັນຫາກະປຽກຫັ້ນເດ ມັນຫາກະປຽກ ແລ້ວມັນກໍມາອອກ. ແຕ່ກ່ອນນະມັນບໍ່ອອກ. ໜໍ່ໄມ້ເລາະເບິ່ງເຊົ້ານີ້ ວ້າ ມັນກຳລັງຫງາຍແຕກພີ່ນ້ອງເອີຍ ມັນກຳລັງແຕກ. ປູກໄວ້ຈັກຊິເປັນຫຼືບໍ່. ໜໍ່ໄມ້ປູກໝາກແຕງຍາມໃດມັນບໍ່ເຄີຍເປັນໝາກເດ້ພີ່ນ້ອງ ມີແຕ່ເຄືອ. ເຮັດແບບໃດພີ່ນ້ອງມັນຊິເປັນ? ປູກແນວອື່ນນະພໍໄດ້ພີ່ນ້ອງເອີຍ ປູກແນວອື່ນນັ້ນພໍໄດ້ກິນ ພໍໄດ້ອັນນັ້ນ ແຕ່ວ່າໜໍ່ໄມ້ເຄີຍປູກເບິ່ງແລ້ວ ໝາກແຕງກັບໝາກອັນອຶຫັ້ນເດ້ພີ່ນ້ອງ ບໍ່ເປັນໝາກພີ່ນ້ອງເອີຍ. ລອງປູກເບິ່ງອີກປີນີ້ວ່າມັນຊິເປັນຈັ່ງໃດ ມັນຊິເປັນອັນໝາກຢູ່ບໍ່ ຫຼືມັນຊິບໍ່ເປັນຫັ້ນນະພີ່ນ້ອງ. ລອງປູກເບິ່ງອີກ ແນວເຮົາຊື້ມາ ມັນຊິເປັນຈັ່ງໃດ ເປັນຫຼືບໍ່ເປັນກໍລອງເບິ່ງ. ສຸດທ້າຍປີນີ້ແຫຼະພີ່ນ້ອງເອີຍ ມັນບໍ່ເປັນປີນີ້ອີກ ປີໜ້າກໍບໍ່ປູກມັນ. ແຕ່ວ່າປູກແຕ່ກ່ອນນະມັນບໍ່ເປັນໝາກ ປູກແລ້ວມີແຕ່ເຄືອ ມີແຕ່ດອກພາງຫັ້ນເດ້ພີ່ນ້ອງ. ບໍ່ຢາກເປັນໝາກເດ້ ໜໍ່ໄມ້ປູກໝາກແຕງຈັກເປັນຫຍັງ. ໂອເຄແລ້ວຈ້າພີ່ນ້ອງ ມາຮອດນີ້ກໍຕ້ອງມາຂໍຈົບຄລິບຊະກ່ອນເດີ. ສວາຍແລ້ວພີ່ນ້ອງ ໄປຫາອາບນ້ຳອາບທ່າ ເຂົ້າຈັກກັນຕໍ່ເລີຍ. ຫຼັງຈາກຊິອອກມາແຕ່ຮົ້ວແຕ່ສວນ ສວນຕົວໃນ ເຂົ້າໄປນຳຖົ່ວດິນໃສ່ກຳລັງແຕກພີ່ນ້ອງເອີຍ. ດຽວມັນອອກງອກອອກນັ້ນຈັ່ງຊິໄປເລາະເບິ່ງອີກ ເພາະວ່າມັນບໍ່ທັນໄດ້ເປັນງອກເດ້. ຖ້າພໍ້ກັນໃໝ່ຄລິບໜ້າເດີຈ້າພີ່ນ້ອງ ບາຍບາຍຈ້າ.